ະທານປະເທດເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຊາດຫວຽດນາມເປັນເອກະພາບ. ວັນທີ 30 ເມສາ 2025 ນີ້, ໂດຍຕອບສະໜອງຕາມການເຊື້ອເຊີນຂອງສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ ພ້ອມດ້ວຍຄະນະຜູ້ແທນຂັ້ນສູງພັກລັດລາວ ໄດ້ເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ ທ້ອນໂຮມປະເທດຊາດຫວຽດນາມເປັນເອກະພາບຄົບຮອບ 50 ປີ, 30 ເມສາ 1975 ຫາ 30 ເມສາ 2025 ຢູ່ນະຄອນໂຮຈິມິງ ສສ ຫວຽດນາມ. ເຊິ່ງຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະພາແຫ່ງຊາດ, ປະທານປະເທດ, ລັດຖະບານ ແລະ ແນວໂຮມປະເທດຊາດຫວຽດນາມໄດ້ຈັດຂຶ້ນ ໂດຍມີສະຫາຍ ໂຕເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ສະຫາຍປະທານປະເທດ ເລືອງເກືອງ, ສະຫາຍນາຍົກລັດຖະມົນຕີ ຟ້າມິງຈິງ, ສະຫາຍປະທານສະພາແຫ່ງຊາດ ເຈີນແທງເມີນ, ສະຫາຍປະທານສູນກາງແນວໂຮມປະເທດຊາດ ໂດ ວັນຈຽນ ພ້ອມດ້ວຍບັນດາສະຫາຍການນຳ, ອະດີດການນຳຂັ້ນສູງພັກລັດ ສສ ຫວຽດນາມ, ແຂກພາຍໃນ ແລະ ຕ່າງປະເທດ ຈຳນວນຫຼາຍຄະນະໄດ້ເຂົ້າຮ່ວມ. ສຳລັບຄະນະຜູ້ແທນຈາກ ສປປ ລາວ, ນອກຈາກຄະນະຜູ້ແທນຈາກສູນກາງແລ້ວ, ຍັງມີຄະນະຜູ້ແທນຈາກກະຊວງປ້ອງກັນປະເທດ, ນະຄອນຫຼວງວຽງຈັນ, ແຂວງຈຳປາສັກ, ສະຫວັນນະເຂດ ແລະ ຫົວພັນເຂົ້າຮ່ວມ. ການຈັດຕັ້ງພິທີສະເຫຼີມສະຫຼອງໃນຄັ້ງນີ້ ເປັນການຈັດພິທີລະດັບຊາດ ໂດຍມີການສວນສະໜາມຢູ່ຖະໜົນເລຢວນ ທຳນຽບເອກະລາດນະຄອນໂຮຈິມິງ, ເຊິ່ງມີກ້ອນກຳລັງຕ່າງໆເຂົ້າຮ່ວມສວນສະໜາມຫຼາຍກວ່າ 13,000 ຄົນ. ໃນນັ້ນມີກ້ອນກຳລັງຂອງກອງທັບປະຊາຊົນລາວ ແລະ ກ້ອນກຳລັງຈາກປະເທດອື່ນ ເຊັ່ນ ກອງທັບປະຊາຊົນຈີນ ແລະ ກອງທັບລາຊະອານາຈັກກຳປູເຈຍ ເຂົ້າຮ່ວມສວນສະໜາມ. ນອກຈາກນັ້ນ, ໃນພິທີຍັງມີການຍິງປືນໃຫຍ່ 21 ນັດ, ມີເຮືອບິນເຮລິຄອບເຕີຈຳນວນ 13 ລຳ, YAL 130 ຈຳນວນເກົ້າລຳ ແລະ Su-30 MK2 ຈຳນວນເຈັດລຳ ຂອງກອງທັບອາກາດຫວຽດນາມເຂົ້າຮ່ວມບິນສວນສະໜາມຊົມເຊີຍເທິງນ່ານຟ້າຂອງນະຄອນໂຮຈິມິງ. ໃນໂອກາດນີ້, ສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍການນຳຂັ້ນສູງພັກລັດ ສປປ ລາວ ໄດ້ພົບປະກັບສະຫາຍເລຂາທິການໃຫຍ່ ໂຕເລິມ ແລະ ສະຫາຍນາຍົກລັດຖະມົນຕີ ຟ້າມິງຈິງ ແລະ ເຂົ້າຮ່ວມພິທີປະດັບການຍ້ອງຍໍຫຼຽນໄຊຈາກລັດຖະບານ ສປປ ລາວ ໃຫ້ແກ່ຮອງປະທານປະເທດ ແລະ ອະດີດຮອງປະທານປະເທດຂອງຫວຽດນາມ ທີ່ໄດ້ມີບັນດາຜົນງານດີເດັ່ນ ໃນການປະກອບສ່ວນເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ແລະ ເຂົ້າຮ່ວມງານລ້ຽງຕ້ອນຮັບຈັດໂດຍສະຫາຍປະທານປະເທດ ເລືອງເກືອງ. ນອກນັ້ນ, ຍັງພົບປະກັບຄະນະຜູ້ແທນຂັ້ນສູງຂອງ ສ ກູບາ ນຳໂດຍສະຫາຍ ຊານວາດໍ ວານເດສ ເມຊາ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງ ສ ກູບາ ເດີນທາງມາຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ທ້ອນໂຮມປະເທດຊາດຫວຽດນາມ ເປັນເອກະພາບຄົບຮອບ 50 ປີເຊັ່ນດຽວກັນ.